ລື່ອງໂດຍອີງໃສ່ຂໍ້ຄວາມໃນພະຄຳພີຄຣິສຕຽນ. ແລ້ວພະເຢຊູກັບພວກລູກສິດກໍໄປຍັງສວນເກັດເຊມາເນ ເພື່ອອ້ອນວອນ. ເມື່ອອ້ອນວອນແລ້ວ, ຢູດາກໍມາຮອດ. ມີຄົນຈຳນວນຫຼວງຫຼາຍຕິດຕາມຢູດາມານັ້ນ, ທັງຖືດາບ ແລະ ໄມ້ຄ້ອນ. ຢູດາໄດ້ໃຊ້ສັນຍານບອກຝູງຊົນວ່າ, ຜູ້ໃດທີ່ຂ້ອຍຈູບ ແມ່ນຜູ້ທີ່ພວກເຈົ້າຕ້ອງການ. ຢູດາຍ່າງເຂົ້າໄປຫາພະເຢຊູ ແລະ ເວົ້າວ່າ, ສະບາຍດີ ອາຈານເຈົ້າຂ້າ. ແລ້ວລາວກໍຈູບເພິ່ນ. ແລ້ວຝູງຊົນກໍເຂົ້າໄປຈັບຄຸມພະເຢຊູໄວ້. ເປໂຕໄດ້ຊັກດາບອອກ ແລະ ຟັນຄົນໃຊ້ຂອງປະໂລຫິດໃຫຍ່ຖືກຫູຂາດ. ແຕ່ພະເຢຊູເວົ້າຫ້າມເປໂຕ ແລະ ບາຍຫູຄົນນັ້ນປິ່ນປົວໃຫ້ຫາຍດີ. ແລ້ວພວກລູກສິດກໍແລ່ນໜີປະຖິ້ມພະເຢຊູໝົດທຸກຄົນ. ພວກທີ່ຈັບພະເຢຊູໄດ້ນຳເພິ່ນໄປຍັງເຮືອນຂອງປະໂລຫິດໃຫຍ່. ສ່ວນເປໂຕກໍຕາມພະເຢຊູມາໃນໄລຍະຫ່າງໆ, ຈົນໄປເຖິງເດີ່ນບ້ານ ແລະ ນັ່ງລົງກັບພວກທະຫານຍາມ, ເພື່ອຊອມເບິ່ງວ່າຈະເກີດຫຍັງຂຶ້ນ. ພວກຫົວໜ້າປະໂລຫິດພະຍາຍາມຫາຫຼັກຖານບໍ່ຈິງ ເພື່ອໃຫ້ພະເຢຊູຖືກໂທດປະຫານເສຍ, ແຕ່ພວກເຂົາຫາຫຼັກຖານບໍ່ໄດ້, ເພາະເລື່ອງທີ່ຄົນເລົ່າບໍ່ມີມູນຄວາມຈິງ. ດັ່ງນັ້ນປະໂລຫິດໃຫຍ່ຖາມພະເຢຊູວ່າ, ເພິ່ນເປັນພະຜູ້ຊ່ວຍບໍ່? ແລະ ພະເຢຊູຕອບວ່າ, ເຈົ້າເວົ້າເອງ. ແຕ່ພວກເຈົ້າຈະເຫັນບຸດມະນຸດນັ່ງທີ່ກ້ຳຂວາຂອງພະເຈົ້າ. ເມື່ອຍິນດັ່ງນັ້ນແລ້ວ, ປະໂລຫິດໃຫຍ່ກໍຈີກເສື້ອຜ້າຂອງຕົນ ເປັນການສະແດງເຖິງຄວາມທຸກໃຈ ແລະ ເວົ້າຂຶ້ນວ່າ, ເວົ້າໝິ່ນປະໝາດພະເຈົ້າ. ພວກເຮົາບໍ່ຕ້ອງການພະຍານຫຍັງຕື່ມແລ້ວ. ທຸກຄົນເວົ້າວ່າ, ລາວຜິດ ແລະ ຕ້ອງຕາຍ. ແລ້ວພວກເຂົາກໍຖົ່ມນ້ຳລາຍໃສ່ໜ້າພະເຢຊູ ແລະ ຕົບຕີເພິ່ນ. ຝ່າຍເປໂຕກຳລັງນັ່ງຢູ່ຂ້າງນອກຟັງຢູ່. ເມື່ອມີຄົນຖາມລາວວ່າ ລາວໄດ້ໄປກັບພະເຢຊູບໍ່? ເປໂຕໄດ້ປະຕິເສດສາມເທື່ອ ຈຶ່ງໄດ້ຍິນໄກ່ຂັນ ແລະ ລະນຶກເຖິງຄຳທີ່ພະເຢຊູໄດ້ເວົ້າໄວ້ວ່າ, ກ່ອນໄກ່ຈະຂັນ, ເຈົ້າຈະປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ເປໂຕຈຶ່ງອອກໄປ ແລະ ຮ້ອງໄຫ້ຢ່າງໜັກ. ມື້ຕໍ່ມາແຕ່ເຊົ້າໆ, ພວກຫົວໜ້າປະໂລຫິດນຳພະເຢຊູໄປມອບໃຫ້ປີລາດ, ຜູ້ປົກຄອງຂອງຊາວໂຣມ. ປີລາດບໍ່ເຫັນຄວາມຜິດຫຍັງທີ່ພະເຢຊູຕ້ອງຖືກໂທດເຖິງຕາຍ. ແຕ່ປີລາດຮູ້ວ່າພະເຢຊູຖືກມອບໃຫ້ ເພາະພວກຜູ້ນຳສາສະໜາຢິວມີໃຈອິດສາ. ສະນັ້ນປີລາດໄດ້ສະເໜີປ່ອຍພະເຢຊູ, ແຕ່ພວກຫົວໜ້າປະໂລຫິດໄດ້ຍຸຍົງຝູງຊົນໃຫ້ຂໍປ່ອຍຜູ້ອື່ນ. ປີລາດໄດ້ຖາມເຂົາວ່າ, ຄັນຊັ້ນໃຫ້ເຮັດຢ່າງໃດກັບເຢຊູຜູ້ທີ່ເອີ້ນວ່າພະຜູ້ຊ່ວຍ? ພວກເຂົາທຸກຄົນຕອບວ່າ, ຄຶງທີ່ໄມ້ກາງແຂນ. ເມື່ອປີລາດເຫັນວ່າປະຊາຊົນຈະບໍ່ຍອມ, ລາວໄດ້ລ້າງມືຕໍ່ໜ້າພວກເຂົາ ແລະ ເວົ້າວ່າ, ຂ້າພະເຈົ້າບໍ່ຮັບຜິດຊອບໃດໆ, ແຕ່ພວກເຈົ້າເອງຕ້ອງຮັບຜິດຊອບ. ແລ້ວປີລາດມອບພະເຢຊູເພື່ອໃຫ້ຖືກຄຶງທີ່ໄມ້ກາງແຂນ.